ສະບາຍດີພີ່ນ້ອງ ມາພໍ້ກັບຊ່ອງບ່າວວິດ ບ່າວລາວຄືເກົ່າພີ່ນ້ອງ. ມື້ນີ້ບ່າວວິດຊິມາອັບເດດບ້ານບ່າວວິດເນາະ ວ່າເປັນແບບໃດ ນີ້ທີ່ເຮັດເອງ ທີ່ກໍ່ສ້າງເອງເນາະ. ຜ່ານມາປະມານເດືອນປາຍພີ່ນ້ອງ ຄ່າໃຊ້ຈ່າຍກໍຖືວ່າສົມຄວນເນາະ ຂະໜາດວ່າເຮັດເອງນະພີ່ນ້ອງ. ຖ້າເຮົາຈ້າງຊ່າງມາໃຫ້ຊິແພງເນາະ. ເຮົາຊິມາເບິ່ງຮອບໆບ້ານກ່ອນ ດຽວວິດຊິອະທິບາຍຄ່າວໆ ໃຜຢາກຮູ້ອີ່ຫຍັງກໍຖາມມາໄດ້ເນາະພີ່ນ້ອງເນາະ ວ່າເບິດຫຼາຍປານໃດ ເຮັດເຮືອນຢູ່ຝັ່ງລາວ ເຮັດບ້ານຢູ່ຝັ່ງລາວ ເຮົາຊິເບິດຫຼາຍປານໃດເນາະ. ນີ້ທຳອິດກະ ບ່າວວິດກະເລີ່ມຕົ້ນໄດ້ເງິນມາຈາກປະເທດໄທເນາະພີ່ນ້ອງເນາະ ທີ່ເຮັດງານຢູ່ໃນປະເທດໄທເນາະ ໄດ້ເງິນກ້ອນໜຶ່ງມາທີ່ຈະສ້າງບ້ານເນາະ. ນີ້ເຮັດເອງເບິດ ໜ້າຕາກໍຈະປະມານນີ້ພີ່ນ້ອງ ມີເສົາຂີ້ຮ້າຍແດ່ ເສົາດີແດ່ ເສົາບໍ່ດີແດ່ ປົນກັນໄປ. ຮອບໆບ້ານກໍຈະປະມານນີ້ ຮອບໆບ້ານເນາະ. ດຽວວິດຊິມາອະທິບາຍຕື່ມກ່ຽວກັບບ້ານທີ່ວິດສ້າງວ່າເປັນແບບໃດເນາະ. ກໍຈະຄືເຈີຊົງນີ້ກໍຈະເປັນຊົງໂມເດີນພີ່ນ້ອງ ໂມເດີນ ອາດຈະເປັນຫຼັງນ້ອຍສຳລັບຄົນອື່ນເນາະ ອາດຈະເປັນຫຼັງໃຫຍ່ສຳລັບບ່າວວິດເນາະ. ແຕ່ກີ້ບ່າວວິດວ່າຊິເຮັດ 6 ຄູນ 8 ເນາະ ບ້ານ ໜ້າບ້ານນະ ທາງນັ້ນ 6 ທາງນັ້ນ 6 ທາງຍາວນີ້ 8 ທາງກວ້າງ 6 ນະ ທຳອິດ ເພາະວ່າເຫັນໃນຕິກຕອກເຂົາງາມເນາະ ເປັນຫຼັງນ້ອຍ ຕອກປອກ ທັນສະໄໝ ດູດີ ມີສະໄຕພີ່ນ້ອງ. ແຕ່ວ່າບ່າວວິດໄດ້ມາ ຂ້າມມາຝັ່ງລາວບາດນີ້ ຂ້າມມາຝັ່ງລາວບາດນີ້ ຫຼາຍຄົນເຂົາກໍວ່າມັນນ້ອຍບາດ ເພາະວ່າມີຄົນເຮັດຢູ່ຫັ້ນເດ ມີຄົນເຮັດເຮືອນຂະໜາດ 6 ຄູນ 8 ຫຼືວ່າ 6 ຄູນ 7 ຈັ່ງຊັ້ນນະ ຫຼາຍຢ່າງນະ. ເຂົາກໍວ່າມັນນ້ອຍບາດນີ້ ມັນເວລາເຂົ້າໄປທາງໃນ ເພາະວ່າເຮືອນຢູ່ໃນປະເທດລາວເຮົາ ຫຼືວ່າຝັ່ງລາວເຮົານະ ສ່ວນຫຼາຍຈະເປັນຫຼັງແບບວ່າມັນກວ້າງຫັ້ນນະ ເຂົ້າທາງໃນມານະ ຮູ້ສຶກວ່າມັນກວ້າງ ອາໄສວ່າເນັ້ນກວ້າງຊື່ໆນະ ແຕ່ວ່າສຸດທ້າຍແລ້ວເຮົາກໍບໍ່ໄດ້ໄປຢູ່ ເຮົາບໍ່ໄດ້ໃຊ້ຊີວິດອີ່ຫຍັງມາກມາຍອີ່ຫຍັງຢູ່ໃນເຮືອນນະ. ເຮົາຄິດວ່າທາງຝັ່ງລາວເຮົານີ້ເຮັດເຮືອນກວ້າງ ບໍ່ ເວລາມີງານມີການແບບໃຫ້ແຂກໃຫ້ຄົນມາຢູ່ໃນເຮືອນນະພີ່ນ້ອງ. ແຕ່ວ່າສຸດທ້າຍແລ້ວມັນກໍບໍ່ໄດ້ເຮັດແບບນັ້ນດອກພີ່ນ້ອງ ສ່ວນໜ້ອຍ ສຸດທ້າຍແລ້ວເວລາໄປມີງານມີຫຍັງມາ ເຮົາກໍຈ້າງເຕັນຈ້າງໂຕະຈ້າງຕັ່ງມາລົງຢູ່ນອກເຮືອນຄືເກົ່າເນາະ. ມັນກໍບໍ່ມີຫຍັງຫຼາຍຢູ່ໃນເຮືອນເຮົານະເນາະ. ສຸດທ້າຍມັນກໍເປັນແບບນັ້ນແຫຼະ ຫຼາຍຄົນເຂົາກໍເວົ້າແບບນັ້ນແຫຼະພີ່ນ້ອງ. ແຕ່ວ່າກໍເລີຍຕັດສິນໃຈເຮັດແບບນີ້ເນາະ ກໍຢາກໄດ້ໃຫຍ່ແດ່ໃນໃຈນະ ແຕ່ວ່າງົບເຮົາກໍບໍ່ພຽງພໍພີ່ນ້ອງ ກໍຊິປະມານນີ້ເນາະ. ແຕ່ວ່າໂຕນີ້ກໍຄື 7 ຄູນ 9 ພີ່ນ້ອງ ບ່າວວິດຮູ້ສຶກວ່າມັນໃຫຍ່ຄືກັນເນາະ 7 ຄູນ 9 ເບິ່ງພີ່ນ້ອງ. ໂຕນີ້ຄືທາງໜ້າເນາະ ທາງໜ້າກໍຄືຈະເປັນເທີບລົງໄປນີ້ ຫຼັງຄາກໍຈະເປັນເທີບລົງໄປ ໂຕນີ້ກໍຈະເປັນລະບຽງ ລະບຽງດ້ານໜ້າໜ້ອຍໜຶ່ງ. ໂຕນີ້ກໍຄືຈະບໍ່ແມັດ 5 ບ່າວວິດເຮັດເນາະ ໝາຍໃຫ້ແມັດ 5 ຫ້ອງນອນກໍຄື 3 ແມັດ 5 ຄູນ 3 ແມັດ 5 ເນາະ ເສົາສູງ 3 ແມັດ 10 ເຊັນ ເສົາ ເວລາເຂົ້າມາກໍຈະ ໂຕນີ້ກໍຈະເປັນລະບຽງປຶບ ໂຕນີ້ເນາະ ໜ້າບ້ານເຮົາເຂົ້າເປັນລະບຽງ ໂຕນີ້ກໍຈະເປັນພັກໜ້ອຍໜຶ່ງເນາະ. ເປີດປະຕູເຂົ້າໄປ ໂຕນີ້ຈະເປັນປະຕູເຂົ້າທາງເນາະ ເຂົ້າໄປປຶບນີ້ ເຂົ້າໄປປຶບ ໂຕນີ້ຈະເປັນຫ້ອງໂຖງ ຫ້ອງໂຖງນີ້ຂະໜາດ 3 ແມັດ 5 ຄູນ 5 ແມັດ 6 ເນາະ ປະມານ 5 ແມັດ 6 5 ແມັດ 5 ນີ້ແຫຼະ ມັນຈະວ່າວິດຈື່ບໍ່ໄດ້ ທາງຍາວໄປນະ ແບບນີ້ 5 ແມັດ 6 ຫຼືວ່າ 5 ແມັດ 5 ນີ້ແຫຼະ ຫ້ອງໂຕນີ້ເນາະ ຄູນ 3 ແມັດ 5 ເຂົ້າມາປຶບ ໂຕນີ້ກໍຈະເປັນຫ້ອງນອນ ຫ້ອງນອນໜຶ່ງເນາະ ເຂົ້າມາ ປະຕູກໍຈະຢູ່ຫວ່າງປະມານວ່ານີ້ແຫຼະພີ່ນ້ອງ ປະຕູຫ້ອງນອນໜຶ່ງ ເຂົ້າມາຫ້ອງໂຖງນີ້ ໂຕນີ້ຈະເປັນຫ້ອງນອນສອງ ຫ້ອງນອນສອງກໍຈະເປັນປະຕູ ໜ້າຈະເປັນບໍ່ຢູ່ຫວ່າງນີ້ ກໍຢູ່ຫວ່າງນີ້ພີ່ນ້ອງເນາະ ເພາະວ່າເຫັນໃນຫຼາຍໆຄົນເຂົາກໍອາດຈະຢູ່ຫວ່າງນີ້ແດ່ ຢູ່ຫວ່າງນີ້ແດ່ ແລ້ວແຕ່ເຮົາມັກນະ ປະຕູໃກ້ກັນ ໃກ້ກັນກັບຫ້ອງນີ້ບໍ່ ຫຼືວ່າມັກຫ່າງກັນບໍ່ ແລ້ວແຕ່ເຮົາເນາະ ໂຕນີ້ເນາະ ໂຕນີ້ວ່າຍັງຕັດສິນໃຈຢູ່ ໂຕນີ້ ບໍ່ຮູ້ວ່າຊິເອົາແບບນີ້ແປກັນບໍ່ ຫຼືວ່າຊິເອົາຢູ່ຫ່າງກັນບໍ່ເນາະ ປະຕູໂຕນີ້ເນາະ. ໂຕນີ້ກໍຈະເປັນຄັນຫ້ອງ ຄັນຫ້ອງ ໂຕນີ້ຖັດມາດ້ານຫຼັງ ດ້ານຫຼັງກໍໂຕນີ້ກໍຈະມີການກໍ່ມານີ້ ໂຕນີ້ກໍເປັນທາງອອກເລີຍ ໂຕນີ້ຈະເປັນທາງອອກ ໂຕນີ້ກໍ່ມາແບບນີ້ ອາດຈະໃສ່ປະຕູເນາະ ຕອນແລກວ່າບ່າວວິດວ່າຈະບໍ່ໃສ່ປະຕູ ມັນອາດຈະບໍ່ງາມ ບໍ່ຄືອີກເນາະ ກໍເລີຍຕັດສິນໃຈຊິເຮັດປະຕູອີກ ເອົາໄປນີ້ ໃສ່ປະຕູ ຖ້າວ່າຊິເຮັດວົງຊື່ໆນະ ໃຫ້ແບບວ່າມັນແບບວ່າບໍ່ມີວົງກົບວົງປະຕູຫຍັງຫັ້ນນະພີ່ນ້ອງ ແຕ່ວ່າເຮົາກໍຊິເຮັດໃສ່ ປະຕູດ້ານຫຼັງກໍຈະເປັນອອກທາງຝັ່ງນັ້ນເນາະ ປະຕູດ້ານຫຼັງອອກທາງຝັ່ງນັ້ນ ຂ້າງເສົາໂຕນັ້ນ ປະຕູຝັ່ງຫຼັງ ກໍຈະເປັນໂຊນເຮືອນຄົວ ຕິດຕັ້ງເຮືອນຄົວຫຍັງຕ່າງໆນານາ ແຕ່ວ່າທໍ່ນ້ຳເສຍວິດບໍ່ໄດ້ແລ່ນ ອາດຈະແລ່ນຢູ່ເທິງຄານເນາະ ຕອນກໍ່ ທໍ່ນ້ຳເສຍ ອ່າງ ລ້າງຈານອີ່ຫຍັງຕ່າງໆນານານະ. ນີ້ ຕົວນີ້ກໍຈະເປັນປະມານນີ້ ຕົວນີ້ກໍຈະເປັນສຳລັບຫ້ອງນ້ຳເນາະ. ສຳລັບຫ້ອງນ້ຳບ່າວວິກກໍຈະເປັນລ້ຽວເຂົ້າມານີ້ ເຈີຫ້ອງຄົວ ແລ້ວກໍລ້ຽວຊ້າຍເນາະ ລ້ຽວຊ້າຍ ບ່າວວິກກໍຈະກໍ່ຄັນນີ້ ຄັນຕົວນີ້ເຂົ້າໄປ ຫົວຊັກໂຄກກໍຈະປິ່ນໄປພຸ້ນເນາະ. ນີ້ທໍ່ນ້ຳເສຍ ຕົວນີ້ ທໍ່ນ້ຳເສຍ ຕົວນີ້ຈະ ປະຕູທາງອອກອາດຈະເປັນປະມານນີ້ ອາດຈະໃກ້ກັບຫ້ອງນ້ຳເກີນໄປບໍ່ ຫຼືວ່າແນວໃດ ເຮົາກໍຕ້ອງຈັດ ຍັງພິຈາລະນາຢູ່ຄືກັນ ແຕ່ວ່າແບບອອກມາແນວນີ້ ແບບບ່າວວິກທີ່ວາງໄວ້ນະ. ຕົວນີ້ເປັນຫຼັງຄາ ຫຼັງຄາກໍຈະເປັນຫຼັງຄາຊ້ອນກັບທາງຫຼັງ ສ່ວນຫຼາຍນະເຂົາຈະບໍ່ເຮັດແບບນີ້ເນາະ ເຂົາຈະບໍ່ເຮັດ ເຂົາຈະເຮັດຫຼັງດຽວເລີຍ. ຄັນວ່າຂະໜາດສ່ຳນີ້ນະ ເຮັດຫຼັງຄາແບບວ່າລະດັບດຽວກັນເລີຍ ຫຼືວ່າສະເຕັບດຽວເລີຍເນາະ ຫຼັງຄາ. ແຕ່ວ່າບ່າວວິກຕັດສິນໃຈເຮັດແບບມີຊ້ອນເຂົ້າໄປເນາະ ຊ້ອນເຂົ້າໄປຫຼັງຄາຕົວນັ້ນເນາະ ຕົວນັ້ນຫຼັງຄາຢູ່ເທິງ ຕົວນີ້ສ່ຳໃດເພິ່ນໃຫຍ່ເດ້ ຕົວນີ້ເປັນເຮືອນນ້ອຍເນາະ ຕົວນີ້ສ່ຳຫຼັງຄາເຂົ້າໄປ ແມ້ວ່າມັນແຄບກໍຢ່າມັນ ແຕ່ວ່າສຸດທ້າຍແລ້ວ ດົນໆໄປອາດມີເງິນມີຄຳ ໂຊກດີມີແຮງ ຢູ່ດີມີແຮງຫຍັງໄປ ເຮົາກໍສາມາດຕໍ່ເຂົ້າມາທາງຫຼັງພີ້ເນາະ. ບັດນີ້ສຳລັບຫົວສ້ວມ ຫຼືວ່າທໍ່ຊັກໂຄກຫຍັງຕ່າງໆເນາະ ບ່າວວິກຈະລົງໄປຢູ່ບໍລິເວນນັ້ນ ບໍລິເວນນັ້ນ ຂຸມຫົວສ້ວມ ຂຸມປະຕິກູນຫຍັງຕ່າງໆນານານະ ຕົວເອງກໍເຮັດຢູ່ ຂຸດຢູ່ ອອກຈາກເຮືອນປະມານ 2 ແມັດ ຫຼືວ່າ 3 ແມັດ ບ່າວວິກຈະເຮັດ ທີ່ແນ່ໆກໍບໍ່ໃຫ້ຫຼຸດແມັດ 5 ເນາະ ຢູ່ວ່ານີ້ ປະມານວ່ານີ້ແຫຼະ ເພາະວ່າທາງຫຼັງເຮົາອາດຈະຖົມ ໄດ້ຖົມເບິດຕົວບ້ານນີ້ເນາະ ເພາະວ່າມັນເປັນສະໄຕໂມເດີນ ມັນອາດຈະເປັນວ່າຍົກພື້ນຕ່ຳໄດ໋ພີ່ນ້ອງ ຍົກພື້ນຕ່ຳເນາະ ສະໄຕໂມເດີນ ບໍ່ຍົກພື້ນສູງເດ້ພີ່ນ້ອງ. ແຕ່ວ່າຍົກພື້ນສູງນະມັນຊິບໍ່ງາມເນາະ ແຕ່ວ່າບ່າວວິກຍົກພື້ນສູງ ທີ່ບ່າວວິກເຮັດ ບ່າວວິກເຮັດຍົກພື້ນສູງ ເຫັນບໍ່ພີ່ນ້ອງ? ເພາະຫຍັງ? ເພາະດິນເຮົາຕ່ຳ ດິນເຮົາຕ່ຳຈາກໜ້າທາງ ເບິ່ງພີ່ນ້ອງ ທາງຖະໜົນໝາຍເລກທີ 13 ເບິ່ງ ມັນຈະສູງກວ່າດິນເຮົາ ດິນເຮົາຕ່ຳນີ້ຄູນໄປໄດ້ພີ່ນ້ອງ ມູນຄ່າການກໍ່ສ້າງ ມູນຄ່າຖົມນີ້ 20,000 ບາດພີ່ນ້ອງ ໄດ້ສ່ຳນີ້ເນາະ ໄດ້ໜ້ອຍດຽວພີ່ນ້ອງ ໄດ້ໜ້ອຍດຽວ ໄປແຊບໆຢູ່ ບ່າວວິກກໍເລີຍຕັດສິນໃຈນີ້ ກໍ່ສ້າງບ້ານອາດຈະງົບບານປາຍນີ້ ບໍ່ໄດ້ອອກແບບຫຍັງອອກມາ ເຮັດຕາມແບບວ່າເຮົາໄປເບິ່ງໃນຕິກຕອກຫຍັງ ເບິ່ງເຮືອນທີ່ເຮົາຖືກໃຈ ແລ້ວເຮົາມາເຮັດບາດນີ້ເນາະ ອາດຈະບໍ່ຄື 100% ພີ່ນ້ອງ ມັນກະໄດ້ແຕ່ເຮົາເຮັດແຫຼະເນາະ ໄດ້ແຕ່ສີມືເຮົາເຮັດ. ບ່າວວິກຈະຍົກສູງພື້ນສູງ ເຫັນບໍ່ພີ່ນ້ອງ ດິນບລັອກປະມານສີ່ຫ້າກ້ອນເນາະ ຍົກພື້ນສູງຂຶ້ນຈາກໜ້າດິນເກົ່າເນາະ ໜ້າດິນທີ່ເຮົາຖົມນະ. ບາດນີ້ເຮົາເຮັດແລ້ວ ມີເງິນມີຄຳແລ້ວ ເຮົາຊິຖົມຂຶ້ນບາດນີ້ ໃຫ້ມັນເຫຼືອດິນກ້ອນປະມານສາມກ້ອນເນາະ ໃຫ້ມັນສາມກ້ອນ ຫຼືວ່າສອງກ້ອນປາຍກັບຄານ ປະມານສາມກ້ອນນີ້ ເຮົາຖົມຂຶ້ນໃຫ້ມັນເຫຼືອປະມານສາມກ້ອນ ມັນກໍຈະເປັນການແບບວ່າມັນແປລົງບາດນີ້ ດິນເຮົາສູງຂຶ້ນບາດນີ້ ມັນກໍຈະມີ ເຮົາກໍຈະເຫັນແອວເຮືອນເຮົານີ້ ມັນຕ່ຳ ເໝາະກັບສະໄຕໂມເດີນເນາະພີ່ນ້ອງເນາະ. ກໍຊິປະມານນີ້ແຫຼະພີ່ນ້ອງ ໃນການສ້າງບ້ານ ຄ່າໃຊ້ຈ່າຍນີ້ເບິດທີ່ປະມານ 50,000 ຫາ 70,000 ພີ່ນ້ອງເນາະ. ບ່າວວິກເຮັດເອງນະນີ້ພີ່ນ້ອງ ຖ້າວ່າຈ້າງຊ່າງ ຈ້າງເຂົາມາຕີລາຄາ ຫຼືວ່າຈ້າງເຂົາມາເຮັດໃຫ້ນີ້ ມູນຄ່າການກໍ່ສ້າງນະ ລະດັບແສນ ແສນກວ່າຂຶ້ນໄປແນ່ນອນ ລະດັບນີ້ນະພີ່ນ້ອງເນາະ. ກໍຊິປະມານນີ້ພີ່ນ້ອງ ບ່າວວິກກໍດີໃຈເນາະ ທີ່ໄດ້ເງິນມາຈາກປະເທດໄທ ໄດ້ເງິນເຮັດງານຢູ່ໃນປະເທດລາວແດ່ໜ້ອຍໜຶ່ງ ປະມານ 20,000 30,000 ນີ້ແຫຼະ ໄດ້ເງິນມາຈາກປະເທດລາວ ທີ່ເຫຼືອກໍເປັນເງິນມາຈາກປະເທດໄທເບິດທີ່ມາສ້າງເນາະ. ກໍຂໍຂອບຄຸນພີ່ນ້ອງຫຼາຍໆຄົນເນາະ ທີ່ເຂົ້າມາຕິດຕາມຮັບຊົມ ໃຜຮອດມາຊົມຮອດຄລິບນີ້ນະ ກໍຝາກກົດໄລກົດແຊກົດຕິດຕາມບ່າວວິກແດ່ເນາະ. ຫຼືວ່າໃຜຢາກຝາກເຖິງ FC ໃຜຢາກສະໜັບສະໜູນບ່າວວິກ ກໍສາມາດກົດຊຸບເປີແຕັງ ກົດສະມາຊິກ ຫຼືວ່າກົດອີ່ຫຍັງເຂົາເອີ້ນ ສົ່ງຊຸບເປີແຕັງ ສະມາຊິກ ກົດສະມາຊິກນຳເນາະ ກໍເປັນກຳລັງໃຈໃຫ້ບ່າວວິກເຮັດຄລິບຕໍ່ໄປນີ້ພີ່ນ້ອງເອີຍ. ນີ້ວິວບ້ານບ່າວວິກກໍຊິປະມານນີ້ແຫຼະ ດົນໆແລ້ວບໍ່ແລ້ວ ກໍຊິມາອັບເດດໃຫ້ພີ່ນ້ອງເຮົາໄດ້ເບິ່ງອີກເທື່ອໜຶ່ງນະພີ່ນ້ອງ. ສຸດທ້າຍນີ້ກໍຂໍຂອບໃຈພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ພໍ້ກັນຄລິບໜ້າພີ່ນ້ອງ ວ່າບ່າວວິກຊິເຮັດຄລິບຫຍັງລົງເນາະ ກໍຝາກຕິດຕາມຕໍ່ໄປພີ່ນ້ອງ.